ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 7 ເວົ້າກ່ຽວກັບຄອບຄົວ. ຂໍ້ 2 ບົດເລື່ອງກ່ຽວກັບຄອບຄົວ. ບົດເລື່ອງ ເດັກນ້ອຍມີຈັກຄົນ? ທ້າວຄຳ, ທ້າວກິ, ນາງບົວ ແລະ ນາງດາລາ ເວົ້າກ່ຽວກັບຄອບຄົວຂອງເຂົາເຈົ້າ. ກິ, ຄອບຄົວຂອງເຈົ້າມີຈັກຄົນ? ຄອບຄົວຂອງຂ້ອຍມີຫົກຄົນ. ຂ້ອຍມີເອື້ອຍສອງຄົນ ແລະ ນ້ອງຊາຍໜຶ່ງຄົນ. ເຈົ້າເດຄຳ, ເຈົ້າມີອ້າຍນ້ອງຈັກຄົນ? ຂ້ອຍມີນ້ອງສາວຜູ້ໜຶ່ງ. ໃນຄອບຄົວຂອງຂ້ອຍມີແຕ່ສອງອ້າຍນ້ອງ. ດາລາ, ຄອບຄົວຂອງເຈົ້າມີຈັກຄົນ? ຄອບຄົວຂອງຂ້ອຍມີເຈັດຄົນ. ຂ້ອຍມີອ້າຍສອງຄົນ ແລະ ນ້ອງຊາຍສອງຄົນ. ເຈົ້າເດບົວ, ມີແຕ່ເຈົ້າກັບອ້າຍບໍ? ບໍ່, ພວກເຮົາຍັງມີເອື້ອຍນ້ອຍອີກ.